ເຮັດຢູ່ເຮັດກິນຄືເກົ່າ ພີ່ນ້ອງປ້ອງປາຍເນາະ. ສຳລັບກັບເຂົ້າມື້ນີ້ກໍນີ້ແຫຼະທຸກຄົນເອີຍ ກະຊິຕຳໝາກແຕງມື້ນີ້ທຸກຄົນ ແລ້ວກະຊິທອດອັນເນື້ອແຫ້ງນຳເນາະ ເນື້ອແດດດຽວແຫຼະທຸກຄົນ. ເລີກວຽກເລີກງານມາກໍຈັ່ງຊີ້ແຫຼະທຸກຄົນເອີຍ ກໍຕ້ອງໄດ້ເຮັດຢູ່ເຮັດກິນຄືເກົ່າເນາະ. ນີ້ ເມຍຂ້ອຍກໍຍຳໝາກແຕງຢູ່ຕອນນີ້. ຄັນເວົ້າເລື່ອງແຕ່ງຢູ່ຄົວກິນ ແລ້ວກໍມອບໃຫ້ເມຍຂ້ອຍໝົດເນາະ ພັນລະເມຍຂ້ອຍຄົນດຽວແຫຼະທຸກຄົນເອີຍ. ຢູ່ນຳກັນກະການເຮັດການສ້າງການສາກັນນີ້ແຫຼະ. ຂ້ອຍກໍໄປຊື້ແປ້ງນົວ ຫຼືວ່າຜົງຊູລົດທຸກຄົນເອີຍ. ນີ້ແຫຼະ ກໍຊ່ອຍຄົນລະໄມ້ຄົນລະມືກັນແຫຼະທຸກຄົນ. ຫຼັງຈາກໄປຊື້ຜົງຊູລົດມາແລ້ວກັນນີ້ ກໍຊິມາທອດອັນນີ້ ເນື້ອແດດດຽວອີກເນາະ. ເມຍຂ້ອຍເອືອບໄວ້ແຕ່ສອງມື້ພຸ້ນແຫຼະທຸກຄົນເອີຍ ກໍມາຕາກແຫ້ງໄວ້ນີ້. ສ່ວນເພິ່ນກໍຕຳໝາກເຜັດເນາະ. ຫຼັງຈາກອັນຄ້າງໝໍ້ໄວ້ແລ້ວນີ້ທຸກຄົນ ນ້ຳມັນມັນເດືອດແລ້ວກໍເອົາລົງເລີຍບາດນີ້ທຸກຄົນເອີຍ. ນີ້ແຫຼະກັບເຂົ້າເຮົາສອງຄົນມື້ນີ້ກະທອດເນື້ອແດດດຽວກັບຕຳໝາກແຕງມື້ນີ້ ແຊບຄືເກົ່າທຸກຄົນເອີຍ ກິນສອງຄົນເນາະ. ກັບເຂົ້າເຮັດກິນເອງນີ້ມັນແຊບພີ່ນ້ອງເອີຍ. ບາງມື້ບາງວັນທີ່ວ່າເຮົາມີເວລາກໍພໍໄດ້ເຮັດຢູ່ເຮັດກິນກໍເຮັດໄປທຸກຄົນ. ມື້ໃດເວລາມັນປະຊັດຊິດແດ່ ເວລາມັນໜ້ອຍກໍຕ້ອງໄປຫາຊື້ເອົາທຸກຄົນ. ກໍແບບນີ້ແຫຼະວິຖີຊີວິດຂອງຄົນລາວທີ່ມາເຮັດວຽກເຮັດງານຢູ່ກຸງເທບກຸງໄທ ຫຼືວ່າຢູ່ເມືອງໄທນີ້ທຸກຄົນເອີຍ. ຫຼັງຈາກຕຳເສັດເປັນທີ່ຮຽບຮ້ອຍແລ້ວກໍທຸກຄົນນີ້ແຫຼະ ກໍຖອກໃສ່ຈານ ເທໃສ່ຈານ ຕັກໃສ່ຈານເລີຍເນາະທຸກຄົນເນາະ. ສ່ວນວ່າເນື້ອແດດດຽວຂ້ອຍກໍເຮັດເປັນທີ່ຮຽບຮ້ອຍແລ້ວທຸກຄົນ ເສັດເປັນທີ່ຮຽບຮ້ອຍຄືກັນເນາະ. ນີ້ແຫຼະ ເຮົາຕ້ອງທອດເນື້ອກ່ອນເນາະ ໃຫ້ມັນສຸກກ່ອນ ແລ້ວຈັ່ງຕຳໝາກແຕງທຸກຄົນ ເພາະວ່າມັນຈັ່ງຊິບໍ່ຄາຍເຄື່ອງເນາະ. ຕຳເສັດແລ້ວ ເຮັດເສັດແລ້ວ ເຮົາກໍຕ້ອງລົງມືເລີຍທຸກຄົນ ກິນຕອນຮ້ອນໆ ມັນຈັ່ງແຊບ.